ໂອເຄເນາະທຸກຄົນ ມາເປີດພາບຢູ່ນີ້ ບ້ານນ້ອງສາລີຄືເກົ່າພີ່ນ້ອງເນາະ. ຊ່ວງນີ້ກໍບໍ່ໄດ້ໄປໃສພີ່ນ້ອງເອີຍ ກໍມາບ້ານນ້ອງສາລີເລື້ອຍໆພີ່ນ້ອງເນາະ. ຕອນນີ້ບ່າວຕູນກໍມາກ່ອນພີ່ນ້ອງ ເພາະວ່າຄັນມາທາງບ້ານນ້ອງສາລີ ບ່າວຕູນກໍຊິຂີ່ລົດມາກ່ອນເລີຍ. ຄັນໄປທາງອື່ນ ໄປກັບທີມງານ ກໍຈະໄດ້ຂີ່ນຳບ່າວຕຽງທອງ ກໍໄດ້ລົມກັນກັບບ່າວນົງແບບນັ້ນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າໆພີ່ນ້ອງເອີຍ. ຕອນນີ້ກໍເວລາປະມານ 9 ໂມງພີ່ນ້ອງເອີຍ ກໍມາກ່ອນໝູ່ເລີຍພີ່ນ້ອງ ມາອັບເດດເບິ່ງທາງທີມງານຊ່າງເຮົາເຮັດວຽກຮອດໃສແລ້ວເນາະ. ຕອນນີ້ກໍໃນຊ່ວງໃນລະຫວ່າງການມຸງຫຼັງຄາຢູ່ພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍຊິເຂົ້າໄປທັກທາຍທາງອ້າຍຊ່າງແດງ ແລ້ວກໍທີມງານເລີຍ ແລ້ວກໍຊິອັບເດດເບິ່ງການມຸງເປັນແນວໃດ ຮອດໃສແລ້ວ. ໄປພີ່ນ້ອງເອີຍ ບ່າວຕູນກໍມາແລ້ວລະ ບໍ່ມີຫຍັງ ກໍເກັບໝາກມ່ວງ ດຽວຊິໃຫ້ນ້ອງສາລີລ້າງ ແລ້ວກໍເອົາໄປກິນພີ່ນ້ອງເອີຍ ກັບທີມງານ. ສະບາຍດີເດີ. ສະບາຍດີ. ຈົນເມື່ອຍສະບາຍດີແລ້ວເນາະ. ເຈົ້າ. ທຸກມື້ໂພດເນາະ. ບໍ່ເມື່ອຍດອກ. ສະບາຍດີເດີອ້າຍເດີ. ສະບາຍດີນ້ອງສາລີ ມາແຕ່ຕື່ນນອນບໍ່ນີ້? ບໍ່. ຮະ? ບໍ່. ຢູ່ນີ້ແຕ່ເຊົ້າ. ຊ່ວຍໜ້າແລ້ວບໍ່? ຊ່ວຍແລ້ວ. ເອົາໄປລ້າງອັນນີ້ໃຫ້ຊ່າງກິນ. ໂດຍ. ໝາກມ່ວງ ໝາກມ່ວງສຸກເດ້ນີ້ເດ້. ໂດຍ. ສະບາຍດີແມ່. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ. ແນມກ້ອງແມ່. ສະຫວັດດີ ສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ເອົາໄປລ້າງ ດຽວຊ່າງກິນ. ພີ່ນ້ອງເອີຍເນາະ ກະມື້ນີ້ຄາດວ່າໜ້າຈະແລ້ວ ມື້ນີ້ເນາະ ມຸງນີ້ ແລ້ວບໍ່ອ້າຍແດງ? ແລ້ວ. ຄັນຝົນບໍ່ຕົກເນາະ. ແມ່ນ ຝົນບໍ່ຕົກນີ້ແລ້ວ. ຄັນຝົນບໍ່ຕົກນີ້ແລ້ວ ມື້ນີ້ ນີ້ກະກຳລັງຕີປານລົມຢູ່ພີ່ນ້ອງເອີຍ ຕີປານລົມຍັງເບິ່ງນີ້ແລ້ວກະສຳເລັດລຽບຮ້ອຍ. ໂອເຄ ເບື້ອງນັ້ນກະມຸງລຽບຮ້ອຍ ເມື່ອວານນີ້ມຸງຮອດເຄິ່ງພີ່ນ້ອງ ແຕ່ວ່າມື້ນີ້ລຽບຮ້ອຍຕອນເຊົ້າ ໃນຕອນແລງນີ້ລຽບຮ້ອຍເລີຍ ຄັນຝົນບໍ່ຕົກ ຜີບໍ່ຂ້າ ໝາບໍ່ຢຽບ ພີ່ນ້ອງເອີຍ. ໂອ້ ນີ້ ກະຢາກຂຶ້ນເທິງຢູ່ ບໍ່ຄ່ອຍສະດວກປານໃດພີ່ນ້ອງເນາະ. ຄັກສຸດບາດນີ້. ຈັກເປີເຊັນແລ້ວ ໄອ້ແດງ? 30 ຫຼື 60? ແລ້ວຫຼັງຄາຄືວ່າ 60. ແລ້ວຫຼັງຄານີ້ 60 ຄັນແລ້ວປູນີ້ 80 ແລ້ວແອ້ມນີ້ກະ 90 95 ນະ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມີແຕ່ວ່າອັບເດດເບິ່ງການເຮັດວຽກຂອງອ້າຍຊ່າງ ວ່າເປັນຈັ່ງໃດ ເຮັດຫຍັງແດ່ມື້ນີ້. ຄາດວ່າມື້ນີ້ນີ້ ໜ້າຈະມີແຕ່ມຸງນີ້ແຫຼະພີ່ນ້ອງເອີຍ ຫຼັງຈາກມຸງແລ້ວຈຶ່ງຕີໄມ້ເສັ້ນຕົງ ພີ່ນ້ອງເນາະ. ແຕ່ວ່າວ່ອງໄວ. ຄັນຝົນບໍ່ຕົກສອງສາມມື້ຫຼັງນີ້ກະຊິແລ້ວແຕ່ດົນນະພີ່ນ້ອງ ສຳລັບອັນການມຸງນີ້. ແລ້ວກະຖ້າສົມມຸດວ່າທຶນເຮົາມາໄວ ທຶນໄດ້ໄວຈັ່ງຊີ້ ກະ ບ່າວຕູນກະມາກ່ອນພີ່ນ້ອງ ມາກ່ອນທີມງານເລີຍ ເພາະວ່າຄືບ່າວຕູນແຈ້ງເບື້ອງຕົ້ນຫັ້ນ ກໍໄດ້ລົມກັນກັບບ່າວນົງແລ້ວວ່າ ເຮົາກໍມາກ່ອນເລີຍ ເພາະວ່າບ້ານບ່າວຕູນກໍໃກ້ໆແດ່ ໃກ້ໆບ້ານນ້ອງສາລີ. ຄັນໃຫ້ຖ້າທີມງານ ຄັນໃຫ້ຖ້າທີມງານກໍຖ້າໄດ້ພີ່ນ້ອງເນາະ ແຕ່ກໍພໍ່ແມ່ພີ່ນ້ອງ FC ກໍບໍ່ໄດ້ເຫັນບໍ່ໄດ້ເບິ່ງການເຮັດວຽກຂອງທາງທີມງານຊ່າງເຮົາເປັນແນວໃດແດ່. ມີແຕ່ວ່າມາ ມີແຕ່ວ່າຄັນແບບວ່າເຮົາມາຊ້າຊີ້ ສົມມຸດວ່າມາຊ້າ ເຮົາກໍມີແຕ່ມາຖ່າຍຕອນແລ້ວເລີຍ ບໍ່ໄດ້ເຫັນຕອນເຮັດ ເພິ່ນນະເນາະ. ນີ້ຕົວລຸ່ມນີ້ກໍໄດ້ ນີ້ຕົວລຸ່ມນີ້. ເອົາໃຫ້ໝາກມ່ວງເດີ ທີມງານເດີ. ເຈົ້າ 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 ຂອບໃຈ. ຝົນຟ້າອາກາດມື້ນີ້ມືດຄຶ້ມ ຝົນຊິຕົກບໍ່ນໍເນາະ? ແມ່ນ ມືດຄຶ້ມມື້ນີ້ ນ້ຳໝອກລົງພີ່ນ້ອງເອີຍ ມັນຢາກມືດຄຶ້ມ. ຝົນຟ້າອາກາດສຳລັບມື້ນີ້ນີ້ກໍມືດຄຶ້ມ ບ່າວຕູນກໍຊິເປັນຫວັດເປັນໄອພີ່ນ້ອງເອີຍເນາະ ອາກາດປ່ຽນ ສຸຂະພາບຄົນກໍປ່ຽນເນາະ. ຮູ້ສຶກແຕ່ມື້ຄືນນີ້ແຫຼະ ຮູ້ສຶກແບບວ່າໜາວໆຮ້ອນໆ ແຕ່ຍັງບໍ່ຍອມກິນຢາເດ້ພີ່ນ້ອງເອີຍ ກະເບິ່ງໄວ້ກ່ອນ ຖ້າມັນໜັກອີ່ຫຼີຈຶ່ງໄປໂຮງໝໍ ຖ້າມັນສ່ຳນີ້ນີ້ ເຮັດຫຍັງບ່າວຕູນບໍ່ໄດ້ ໜັງໜຽວ ເພາະວ່າບໍ່ໄດ້ອາບນ້ຳ 3-4 ມື້ແລ້ວ. ຕີບັ້ນລຸ່ມເບື້ອງນີ້ແລ້ວ ແລ້ວກະມຸງເລີຍ ຫຼັງຈາກມຸງເບື້ອງນີ້ພຸ້ນ ໄປຕີເບື້ອງທ້າຍພຸ້ນ ສຳເລັດພີ່ນ້ອງເນາະ. ງາມເຮືອນນີ້ ແຕ່ຕາມຄວາມຄິດຂອງບ່າວຕູນ ຖ້າເຮັດສີ່ຫ້ອງ ຫຼືວ່າສາມຫ້ອງ ຫຼືວ່າສີ່ຫ້ອງ ໂອເຄ ງາມເນາະ. ຄັນເຮັດສາມນີ້ແບບວ່າເຮົາກໍປະວ່າງໄວ້ແລ້ວ ນອກຊານນີ້ມັນຢາກກວ້າງ ປະວ່າງໄວ້ຫຼາຍເຕີບ. ຄັນເຮັດສີ່ຫ້ອງນີ້ໂອເຄຄັກ ແຕ່ກໍບໍ່ວ່າກັນພີ່ນ້ອງເອີຍ ກໍຕາມຜູ້ໃຫຍ່ເພິ່ນ ເພິ່ນໃຫ້ເຮັດແບບນີ້ກໍແບບນີ້ພີ່ນ້ອງເນາະ. ໂອ້ ລະວັງເດີ ລະວັງເດີ. ຢາກແຈ້ງປານໃດພີ່ນ້ອງເນາະ. ລອງແມ ລອງກິນແມ ບໍ່ສະບາຍບໍ່? ບໍ່. ຮະ? ບໍ່ແມ່ນບໍ່? ລອງກິນເບິ່ງ ກິນແບບວ່າແຊບໆ ລອງເບິ່ງ ແບບແຊບ ໆ. ແລ້ວບໍ່ຕູນຄືບໍ່ກິນ? ໂອ້ຍ ອ້າຍກິນແລ້ວ ກິນມາແຕ່ພຸ້ນແລ້ວ. ຊ່າງແດງກັບຊ່າງລາມຢູ່ເທິງພີ່ນ້ອງ. ສຳລັບອ້າຍປອນ ຊ່າງປອນນັ້ນແມ່ນຢູ່ລຸ່ມ ເພິ່ນຢືນອັນນັ້ນນະ ສັງກະສີ ຕໍ່ສັງກະສີ ສົ່ງສັງກະສີໃຫ້ທາງຊ່າງແດງກັບຊ່າງລາມຢູ່ເທິງພີ່ນ້ອງເອີຍ. ແບ່ງວຽກພາລະໜ້າທີ່ ຖືວ່າຄັກ. ປາດ ພີ່ນ້ອງ ດຽວໄປເບິ່ງທາງຫຼັງກ່ອນພີ່ນ້ອງເນາະ ເບິ່ງທາງຫຼັງເຮືອນ. ມື້ນີ້ບ່າວຕູນກໍຄືຊິໄດ້ກົບໄມ້ຊອຍອີກພີ່ນ້ອງ. ຮູ້ສຶກວ່າບໍ່ຊື່ໜ້ອຍໜຶ່ງ. ຍັງຊິຕັດບໍ່ໂຕນີ້? ກໍຊິຍັງຕັດຢູ່ ບໍ່ຊື່ພີ່ນ້ອງ. ມຸມສູງພີ່ນ້ອງ ມຸມສູງຂອງບ່າວຕູນປະມານນີ້. ຫຼັງຄາທາງຫຼັງ ຖ້າມຸງແລ້ວຊິເປັນແບບໃດ? ຈິນຕະນາການໄປກ່ອນພີ່ນ້ອງ ກໍຊິຄັກຢູ່. ຕໍ່ເຕີມໃໝ່ເລີຍເລື້ອຍໆ. ຂະໜາດຕອນບໍ່ທັນໄດ້ມຸງຍັງວ່າໃຫຍ່ກວ່ານີ້ ໃຫຍ່ສ່ຳນີ້ ບັດມຸງແລ້ວຈັກສ່ຳໃດພີ່ນ້ອງເອີຍເນາະ. ອ້າຍຊ່າງແດງກຳລັງລົມໂທລະສັບກັບສ່ຽວຢູ່. ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍມີແຕ່ມາຖ່າຍເບິ່ງເນາະ ຄວາມຄືບໜ້າຂອງທີມງານຊ່າງເຮົາ ເພິ່ນໄດ້ເຮັດຫຍັງແດ່ ກໍມີແຕ່ມຸງນີ້ແຫຼະມື້ນີ້ ສຳລັບຕອນເຊົ້າ ມຸງ ຄາດວ່າຕອນເຊົ້ານີ້ກໍຊິບໍ່ແລ້ວດອກມຸງ ກໍຊິແລ້ວກໍມາເຕີມາຊ້ຳຕອນແລງເນາະ. ຄັນຝົນບໍ່ຕົກກໍຊິແລ້ວແຫຼະມື້ນີ້. ມານັ່ງກັບນ້ອງສາລີພີ່ນ້ອງເນາະ. ນີ້ກໍຊິເບີກໃຫ້ມັນ 5 ລ້ານໜ້ອຍນີ້. ກິນເຂົ້າແລ້ວບໍ່? ກິນແລ້ວ. ຫືມ? ກິນແລ້ວຕອນເຊົ້າ. ໄດ້ຫຍັງກິນ? ຢູ່ອັນນັ້ນນະ ຕົ້ມໝີ່. ຕົ້ມໝີ່. ໂດຍ. ອອກມານີ້ແຕ່ເຊົ້າບໍ່? ໂດຍ ກິນແລ້ວກໍມານີ້ເລີຍ. ຫຼັກໆນີ້ ສ່ວນຫຼາຍວຽກຂອງນ້ອງນີ້ມາເຮັດຫຍັງ? ກໍເຮັດຫຍັງໂຕເຮັດເປັນ ໂຕຊ່ວຍສ້າງໄດ້. ເຊັ່ນ ໂດຍ ເຊັ່ນ ມີຫຍັງແດ່? ກະຫຼາຍຢ່າງຢູ່ ແຕ່ວ່າກະບໍ່ເປັນຄືກັນ ກະໂຕໃດຈັບໄດ້ນີ້ ກະຈັບເລີຍ ເອົາເລີຍ. ໂອເຄ ສ້າງນີ້ເພິ່ນເຮັດກິນເອງບໍ່ ຫຼືວ່າພວກນ້ອງ ເຮັດ? ພວກນ້ອງເຮັດ. ພວກນ້ອງເຮັດໃຫ້. ໂດຍ. ຕອນເຮັດວຽກນີ້ພວກນ້ອງ ມີແຕ່ຕອນເຊົ້າສ້າງໜຶ້ງເອງເຂົ້າ. ຕອນເຊົ້າສ້າງໜຶ້ງເອງ. ໂດຍ. ບໍ່ທຳມະດາເນາະ ຕາມເບິ່ງຊິແມ່ນຊ່າງປອນແລ້ວລຸກມາໜຶ້ງເຂົ້າ. ສຳລັບທາງສອງຊ່າງເພິ່ນກໍນອນ ນອນໂກນແລ້ວແຕ່. ເອີ ເຮັດບໍ່ຕ້ອງນອນແລ້ວ. ບໍ່ວ່າກັນພີ່ນ້ອງເນາະ. ນ້ອງເດີມໃຫຍ່ກໍນອນຢູ່ໃສເດ້? ມີແຕ່ສອງຫ້ອງ ກໍຊິນອນຢູ່ໃສ? ນອນຢູ່ນອກຊານພຸ້ນແຫຼະ. ເອີ ມື້ຍໍເຮືອນປັບ ມື້ສະຫຼຸບເດ້ ແລ້ວເຮືອນ ມື້ຂຶ້ນເຮືອນ ເພິ່ນນອນເລີຍຢູ່ນອກຊານ. ເວົ້າຈົ່ມນ້ອງເດີມ ແມ່ຊ່າງແດງເວົ້າຈົ່ມນ້ອງເດີມ ນ້ອງເດີມໄດ້ຍິນເດີ. ເອີ ຜູ້ເຖົ້າຢອກ ຢອກເພິ່ນ. ໄປນອນຢູ່ໃສ ຂ້ອຍເຮັດໄດ້ນີ້. ເຈົ້າເຮັດເຈົ້າກໍນອນໂລດແຫຼະ ຢູ່ໃສຢາກນອນ ນອນຢູ່ນອກຊານ ຢູ່ຫ້ອງ. ຝົນຟ້າອາກາດມັນຢາກມືດຄຶ້ມໄປເນາະ ນີ້ ໝອກເມກລົງມາ. ກໍວ່າຊິເອົາຫຍັງໃຫ້ຊ່າງກິນຕອນສວຍແດ່? ກະທົງຂ້າງນີ້ຂາດ. ບໍ່ຮູ້ຄືກັນວ່າຊິຕົ້ມໝີ່. ຕົ້ມໝີ່ບໍ່? ໂດຍ. ເພິ່ນກໍນຳມາກ່ອນເລີຍພີ່ນ້ອງເນາະ ກໍບໍ່ໄດ້ຖ້າທາງທີມງານ. ກໍມີແຕ່ມາອັບເດດເບິ່ງນີ້ແຫຼະພີ່ນ້ອງ ມາອັບເດດການເຮັດວຽກເຮັດງານນີ້ແຫຼະພີ່ນ້ອງເອີຍ. ຄວາມຄືບໜ້າມາຮອດໃສ ເມື່ອວານນີ້ທາງຫຼັງເພິ່ນກໍປະມານເຄິ່ງ ແຕ່ວ່າດຽວນີ້ນີ້ແລ້ວແລ້ວ ມາຕໍ່ທາງຫຼັງອີກ. ເມື່ອວານນີ້ທາງໜ້າ ບໍ່ແມ່ນທາງຫຼັງ ເມື່ອວານນີ້ທາງໜ້າ. ມຸງແລ້ວນີ້ຢາກໃຫ້ຝົນຕົກເດ້ເນາະ ຢາກທົດສອບເບິ່ງ. ຄືໜ້າເສົ້າແທ້ສາລີ ເມື່ອຍບໍ່ ຫຼືວ່າຈັ່ງໃດ? ບໍ່ຮູ້ຄືກັນ. ແບບເວົ້າເບິ່ງອາການຕອນນີ້ເປັນຈັ່ງໃດ ຮູ້ສຶກຈັ່ງໃດ? ກໍຮູ້ສຶກເມື່ອຍໆຢູ່. ຮູ້ສຶກເມື່ອຍໆ. ໂດຍ. ໄດ້ລ້າງໜ້າຢູ່ບໍ່ມື້ເຊົ້ານີ້? ກໍລ້າງ ແຕ່ວ່າລ້າງເຊົ້າໆ ໜຶ້ງເຂົ້າ. ເວົ້າເບິ່ງກ້ອງຊິເປັນຫຍັງ? ຈັ່ງ FC ວ່າຂີ້ຄຸຍ ບໍ່ຢາກແນມກ້ອງ. ບໍ່ໄດ້ເປັນຫຍັງ. ເບິ່ງນ້ອງຄືຊິບໍ່ສະບາຍພີ່ນ້ອງເອີຍ ນ້ອງສາລີ. ໃສແມ່ເຖົ້າບໍ່ໄດ້ມາບໍ່? ເບິ່ງນ້ອງຢູ່ເຮືອນ. ນ້ອງເປັນຫຍັງ? ໂຕນ້ອຍໆຫັ້ນເບິ່ງ ຜູ້ໜຶ່ງບໍ່ສະບາຍ. ອໍ ນ້ອງເຈົ້າບໍ່ສະບາຍບໍ່? ໂດຍ. ຄົນໃດ ຄົນໃດ? ໂຕຝາແຝດ. ຝາແຝດບໍ່ສະບາຍເບິດສອງເລີຍ? ຜູ້ໜຶ່ງ. ອ້າວ ໄດ້ຍິນວ່າ ເຂົາວ່າຝາແຝດນີ້ ຖ້າຜູ້ໜຶ່ງບໍ່ສະບາຍ ຜູ້ໜຶ່ງກໍບໍ່ສະບາຍຄືກັນ. ມື້ຄືນນີ້ບໍ່ສະບາຍຜູ້ໜຶ່ງ. ຄົນໃດ ຜູ້ຂີ້ດື້ບໍ່ ຫຼືວ່າຜູ້ດີ? ຜູ້ຈ່ອຍໆ. ຜູ້ຈ່ອຍໆ ຄົນໃດວະຈ່ອຍໆ? ກໍຜູ້ເຮັດວຽກຊ່ອຍ ຜູ້ດຸນຳ. ອໍ ຜູ້ດຸຫັ້ນ. ໂດຍ. ພີ່ນ້ອງເອີຍ ເປັນອີ່ຫຍັງລະ? ໂຕຮ້ອນ ແມ່ວ່າມື້ເຊົ້ານີ້. ຊິເປັນໄຂ້ຫັ້ນແຫຼະ ຄືບ່າວຕູນນີ້ແຫຼະ ຊິເປັນໄຂ້ແລ້ວນີ້. ໂດຍ. ບ່າວຕູນກະອອດແອດສ່ຳຜູ້ເຖົ້າ ເຈັບນັ້ນເຈັບນີ້ ເບື່ອເລີຍ. ນີ້ກໍຕີພັດລົມເທິງອີກພີ່ນ້ອງເນາະ. ຫຼັງຈາກຕີພັດລົມເທິງແລ້ວ ກໍມາມຸແລ້ວບາດນີ້. ພີ່ນ້ອງເອີຍ ກໍບໍ່ໄດ້ດົນ. ມີຫຍັງໃຫ້ຊ່ອຍລະເອີ້ນເດີ. ເນາະ ຖືວ່າສຳເລັດ ພີ່ນ້ອງເອີຍ ສຳເລັດການມຸງ ການມຸງນີ້ສຳເລັດເບື້ອງໜຶ່ງ ຍັງອີກເບື້ອງໜຶ່ງເນາະ. ໂອເຄ ທຸກຄົນເອີຍ ກະການມຸງເຮືອນເທວະດາ ຫຼືວ່າເຮືອນນ້ອງສາລີ ກະເບື້ອງໜຶ່ງນີ້ສຳເລັດເສັດສິ້ນແລ້ວ ຍັງອີກເບື້ອງໜຶ່ງ ຄາດວ່າມື້ນີ້ກໍແລ້ວແລ້ວ ຕອນແລງ ຄັນວ່າຝົນບໍ່ຕົກ ພີ່ນ້ອງເອີຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງ ກໍມີແຕ່ມາຖ່າຍມາອັບເດດເບິ່ງຊື່ໆ ພີ່ນ້ອງເອີຍເນາະ ກໍບໍ່ໄດ້ເປັນການມາຊອກມາຊ່ອຍຊ່າງ. ຄັນຊິຊ່ອຍກໍມີແຕ່ວ່າລໍຖ້າເບິ່ງ EP ຕໍ່ໄປ ພີ່ນ້ອງເອີຍ. ບ່າວຕູນກໍຊິຊ່ອຍສ່ຳຊິຊ່ອຍໄດ້ ຄືນ້ອງສາລີວ່າຫັ້ນແຫຼະ ໂຕໃດເຮົາເຮັດໄດ້ເຮົາກໍຊ່ອຍໄປ ໂຕໃດເຮັດບໍ່ເປັນກໍບໍ່ເຮັດ ມັນຊິພັງ ມັນຊິເພເພິ່ນຊື່ໆເນາະ. ແຕ່ວ່າກໍບ່າວຕູນກໍຈັກໜ້ອຍກໍຊິກົບໄມ້ຊ່ອຍ ພີ່ນ້ອງເອີຍ ໂຕນັ້ນແຫຼະທີ່ເຮົາເຮັດໄດ້ ພີ່ນ້ອງເນາະ. ຄັນຊິຂຶ້ນເທິງໄປຖ່າຍຢູ່ເທິງນີ້ ບ່າວຕູນກໍຍັງຂຶ້ນບໍ່ໄດ້ ຍັງປະຄອງຕີນບໍ່ໄດ້ ຍັງຮູ້ສຶກເຈັບຢູ່ນີ້ ພີ່ນ້ອງເນາະ. ກໍຍັງຕີພັດລົມຢູ່ ຕີພັດລົມນີ້ແລ້ວກໍມຸງເລີຍ ຈັ່ງນັ້ນ. ເອົາ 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 ເວົ້າອີ່ຫຼີເດ້ ເຈົ້າໜ້າເສົ້າເດ້. ມີຫຍັງແບບໃນໃຈບໍ່? ກໍຮູ້ສຶກເມື່ອຍ ບໍ່ຮູ້ຄືກັນ. ຮູ້ສຶກເມື່ອຍ? ໂດຍ. ພັກຜ່ອນນະເດີ ຄັນເມື່ອຍນອນແມ ພຸ້ນ ນອນບ່ອນນອນອ້າຍຊ່າງຫັ້ນກໍໄດ້. ນັ່ງພັກກໍໄດ້ ບໍ່ຢາກນອນ. ນັ່ງພັກກໍໄດ້ ບໍ່ຢາກນອນ. ໂດຍ. ນອນເດິກບໍ່ມື້ຄືນນີ້? ບໍ່. ຄັນນອນເດິກເມື່ອຍໄດ໋ ຄັນນອນເດິກ. ບໍ່ໄດ້ນອນເດິກ. ເອົາ ນັ່ງພັກຜ່ອນຊັ້ນ ອ້າຍຊິຍ່າງໄປຖ່າຍອ້າຍຊ່າງກ່ອນຈັກຄາວ. ໂດຍ. ໂດຍ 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 ເອົາ ຂອບໃຈ ຂອບໃຈ. ນີ້ກໍຍັງຕີພັດລົມເບື້ອງນີ້ຢູ່ ພີ່ນ້ອງເອີຍ ຕີພັດລົມເບື້ອງເທິງ ເບື້ອງກາງ ຢູ່ກາງນີ້ ຕີໄປພຸ້ນອີກ. ຫຼັງຈາກຕີອັນນີ້ແລ້ວຈຶ່ງໄດ້ມຸງເນາະ. ແມ່ນ. ນີ້ແຫຼະ ເພິ່ນມຸງມື້ເຊົ້ານີ້ ແມ່ນມຸງເບື້ອງນີ້ ພີ່ນ້ອງເອີຍ ແຕ່ພຸ້ນນີ້ແມ່ນມຸງວານນີ້ ກໍເຂົ້າໄປເບິ່ງໃນຄລິບຂອງບ່າວຕຽງທອງກໍໄດ້ ພີ່ນ້ອງເອີຍເນາະ. ມຸງປະມານຮອດນີ້ ປະມານຮອດລະຫວ່າງກາງນີ້ ແລ້ວມື້ເຊົ້ານີ້ທາງທີມງານໄດ້ຊ່າງເຮົາກໍມາຕໍ່ຕົວນີ້. ໂອເຄທຸກຄົນ ຄລິບນີ້ກໍປະມານນີ້ ບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ກໍມີແຕ່ມາຖ່າຍມາເບິ່ງ ມີແຕ່ມາຖ່າຍໃຫ້ເບິ່ງ ທາງທີມງານຊ່າງເຮົານີ້ມຸງຮອດໃສແລ້ວເນາະ. ກໍນີ້ແຫຼະ ສຳລັບເບື້ອງໜ້ານີ້ກໍສຳເລັດຮຽບຮ້ອຍແລ້ວ ການມຸງ ຍັງແຕ່ເບື້ອງຫຼັງພຸ້ນ ພີ່ນ້ອງເອີຍ ເບື້ອງຫຼັງ ເບື້ອງທາງຫຼັງພຸ້ນນະ. ທາງຫຼັງນີ້ຄິດວ່າໜ້າຈະວ່າຕອນແລງນີ້ແລ້ວແລ້ວ ຕອນແລງຄັນຝົນບໍ່ຕົກ ແລ້ວກະຄັນບໍ່ເຈັບບໍ່ເປັນ ບໍ່ມີຫຍັງເກີດຂຶ້ນຫັ້ນນະ ກໍເບື້ອງຫຼັງນີ້ຈະຕອນແລງສຳເລັດຮຽບຮ້ອຍ. ຕອນເຊົ້ານີ້ເພິ່ນເຮັດແຕ່ເບື້ອງນີ້ ແລ້ວກໍໂອເຄຮຽບຮ້ອຍແລ້ວເນາະ. ໂອເຄ ຄລິບນີ້ບ່າວຕູນກໍບໍ່ມີຫຍັງຫຼາຍ ພີ່ນ້ອງນະ ກໍຕ້ອງຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງເດີເນາະ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍ ຖືກເລກຖືກເບີ ພີ່ນ້ອງເນາະ. ໂອເຄ ແຕ່ວ່າເຈີກັນໃນຄລິບຕໍ່ໄປ ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປ ບາຍ ພີ່ນ້ອງ ໄປແລ້ວ.